ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມມີຊິມາແບ່ງປັນເລື່ອງໜຶ່ງ. ຫຼາຍປີກ່ອນ ຂ້າພະເຈົ້າຕອນນັ້ນຂັບລົດເກົ່າ ໂຕໂຍຕ້າຊູປຣາ ເກົ່າຫຼາຍ ແລ້ວບັງເອີນວ່າຊິໄປຊອກຊື້ລົດໃໝ່ເນາະ ພໍ່ແມ່ພີ່ນ້ອງ. ແລ້ວໄປຮ້ານຂາຍລົດເກົ່າ ເຂົາເອີ້ນວ່າ used car ເພາະວ່າຄິດວ່າຊິເອົາໄປ trade in ຖ້າບໍ່ໄດ້ລາຄາກະຊື້ລົດຄັນໃໝ່ເນາະ. ບັງເອີນໄປປຸບ ໝວດ salesman ພໍ່ແມ່ພີ່ນ້ອງ salesman ຄົນຂາຍລົດ ນັ່ງລົມກັນບໍ່ສົນໃຈ ເຫັນຂ້າພະເຈົ້າຈອດລົດກະບໍ່ມາຖາມວ່າ ໂອ້ ມີຫຍັງຊິໃຫ້ຊ່ອຍບໍ່? ໂອເຄ ຂ້າພະເຈົ້າກະບໍ່ເປັນຫຍັງ you know ລະເລີຍຂຶ້ນລົດກັບເມືອ. ແລ້ວຫຼັງຈາກນັ້ນອາທິດໜຶ່ງຜ່ານໄປ ຂ້າພະເຈົ້າຊື້ໄດ້ລົດຄັນໜຶ່ງ BM ລົດ BM 325i. ບາດນີ້ຂ້າພະເຈົ້າຢາກໄປທົດລອງວ່າໝວດນີ້ເຂົາຊິສົນໃຈບໍ່. ຂັບເຂົ້າໄປປຸບ ໝວດ salesman ຫົກເຈັດຄົນແລ່ນມາ ຖາມວ່າ ໂອ້ sir, how can I help you? ເພິ່ນວ່າ ມີຫຍັງໃຫ້ຊ່ອຍ? ແລ້ວຂ້າພະເຈົ້າບໍ່ເວົ້າຫຍັງຫຼາຍ ແລ້ວຖາມເຂົາວ່າ ຂ້ອຍຂໍພົບ manager ເຈົ້າໄດ້ບໍ່? ເພິ່ນລະວ່າ ໂອ້ ໄດ້ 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 ຍິນດີ. ບາດນີ້ຄົນໜຶ່ງແລ່ນໄປເອີ້ນ manager ມາ. ບາດນີ້ຂ້າພະເຈົ້າເລີຍອະທິບາຍໝົດທຸກຄົນ ທັງຄົນຂາຍລົດ ທັງ manager. ຂ້າພະເຈົ້າເລີຍບອກວ່າ last week ອາທິດກ່ອນ ຂ້າພະເຈົ້າຂັບລົດເກົ່າໆ ມາວາງແຜນວ່າມາຊື້ລົດຢູ່ ອັນນ່າ ຢູ່ບ່ອນເຈົ້າ ຍີ່ຫໍ້ໝວດເຈົ້ານີ້ລະ ແຕ່ວ່າບໍ່ມີຄົນໜຶ່ງເຫັນຂ້າພະເຈົ້າລົງລົດ ແຕ່ວ່າບໍ່ມີຄົນໜຶ່ງມາຖາມ ຫຼືວ່າບໍ່ສົນໃຈ ລະເລີຍ ຂ້າພະເຈົ້າເລີຍຂັບລົດໜີ. ແຕ່ວ່າມື້ນີ້ຂ້າພະເຈົ້າມາ ເປັນຫຍັງໝວດ salesman ແຕ່ລະຄົນແລ່ນມາຖາມ? ຂ້າພະເຈົ້າຖາມ manager ວ່າ ເຈົ້າລອງຄິດເບິ່ງ ຖ້າແມ່ນເຈົ້າເປັນຂ້ອຍ ມາບໍ່ມີຄົນສົນໃຈ ເຈົ້າມີຄວາມຮູ້ສຶກແນວໃດ? manager ຂ້າພະເຈົ້າວ່າ ອັນນີ້ແຫຼະ salesman ຄົນຂາຍລົດໝວດເຈົ້ານະ ເບິ່ງຄົນຕ່ຳ ດູຖູກ ຄ້າຍໆວ່າດູຖູກວ່າ underestimate ເບິ່ງຄົນຄ້າຍໆວ່າບໍ່ມີຄຸນຄ່າ ຍ້ອນວ່າຂັບລົດເກົ່າ ຄິດວ່າຂ້າພະເຈົ້າບໍ່ສາມາດມີເງິນຊື້ລົດ. ຂ້າພະເຈົ້າອະທິບາຍໃຫ້ manager ນຳໝວດ salesman ທຸກແຕ່ລະຄົນ. ແຕ່ວ່າມື້ນີ້ຂ້າພະເຈົ້າຂັບລົດ BM ມາ ເປັນຫຍັງທຸກໆຄົນແລ່ນມາຖາມ? ມັນແຕກຕ່າງຫຍັງ? ຂ້ອຍກໍຄົນດຽວກັນ ບໍ່ແມ່ນປ່ຽນຄົນ. ມີແຕ່ວ່າແຕກຕ່າງທີ່ວ່າ ມື້ນັ້ນຂ້າພະເຈົ້າຂັບລົດເກົ່າ ມື້ນີ້ຂັບລົດມີລາຄາ ມີຍີ່ຫໍ້ ວ່າງ່າຍໆເນາະ. ອັນນີ້ແຫຼະ ການເສຍຫາຍແມ່ນໝວດເຈົ້າ. ເພາະວ່າຫຍັງ? ແທນທີ່ວ່າມື້ນັ້ນຂ້ອຍຄວນຊິມາຊື້ລົດນຳໝວດເຈົ້າ ເຮັດໄປມາລົດຂ້ອຍກໍບໍ່ຊື້. ຕໍ່ໄປຂ້ອຍກໍຊິບໍ່ແນະນຳໝູ່ມາ ເພາະວ່າຫຍັງ? ໝວດເຈົ້າເບິ່ງຂ້ອຍຕ່ຳຫຼາຍ ຄິດວ່າຂ້ອຍບໍ່ສາມາດຊື້ລົດໄດ້ ແມ່ນບໍ່ລະ? ເພາະຈັ່ງຊັ້ນ manager ໂອ້ ຂໍໂທດວ່າ ໂອ້ so sorry, so sorry. ອັນຂ້ອຍວ່າ sorry ມັນບໍ່ໄດ້ຜົນ ຊ້າເກີນໄປ. ເຈົ້າຕ້ອງໄປສັ່ງສອນຄົນງານເຈົ້າວ່າຕໍ່ໄປນະ never underestimate people, individual. ຢ່າສູ່ເບິ່ງຄົນຕ່ຳແຕ່ລະຄົນ. ທຸກຄົນເຮົາຕ້ອງເບິ່ງມີຄ່າໝົດ. ຂ້າພະເຈົ້າໃນໃຈຄິດນະ, ສ່ວນຫຼາຍນະ ຄົນມີເງິນເຂົາບໍ່ສະແດງ ພໍ່ແມ່ພີ່ນ້ອງ. ເພາະຈັ່ງຊັ້ນ ໝວດຄົນໃສ່ເສື້ອທຳມະດາ ໃສ່ສົ້ງທຳມະດາໄປຊື້ນະ ໝວດນັ້ນລະ ຂ້າພະເຈົ້າກໍບໍ່ແມ່ນວ່າມີເງິນ ແຕ່ວ່າວາງແຜນວ່າຊິຊື້ລົດ ກໍຈ່າຍຜ່ອນລະ ບໍ່ແມ່ນວ່າຊິຈ່າຍສົດ ແມ່ນບໍ່ລະ ພໍ່ແມ່ພີ່ນ້ອງ? ເພາະຈັ່ງຊັ້ນ ຢາກມາແບ່ງປັນເລື່ອງໂຕນີ້ໃຫ້ພໍ່ແມ່ພີ່ນ້ອງ ວ່າຄົນເຮົານະ ເຮັດຫຍັງກະຢ່າ ບໍ່ວ່າຂາຍລົດຂາຍຫຍັງກະຢ່າ ຮ້ານອາຫານຫຍັງກະຢ່າ ທຸກຢ່າງ ເຮົາຕ້ອງເບິ່ງຄົນ treat people the way we want to be treated. ແປວ່າ ຄວາມໝາຍວ່າ ເຮົາຢາກໃຫ້ຄົນ treat ເຮົາດີ ເບິ່ງແຍງເຮົາດີ ເຮົາກໍຕ້ອງໄດ້ treat ຄົນອື່ນດີຄືກັນ ແມ່ນບໍ່ລະ ພໍ່ແມ່ພີ່ນ້ອງ? ບໍ່ແມ່ນວ່າຄົນຂັບລົດງາມໆ ເສື້ອອັນນັ້ນ ຊິຄິດວ່າ ໂອ້ ໄປ take care ເຂົາດີກວ່າຄົນທຳມະດາ. No, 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 no. ອັນນີ້ລະຜິດພາດ. ເຮັດໄປມາ manager ຫຼັງຈາກຂ້າພະເຈົ້າຂຶ້ນລົດ ຊິຂຶ້ນລົດ manager ເອີ້ນ salesman ທຸກຄົນ come to my office ເດ້ ເພິ່ນວ່າ ໄປ office ເພິ່ນສັ່ງສອນໜັກ. ກະດີແນວໜຶ່ງ ຂ້າພະເຈົ້າໄປບໍ່ແມ່ນວ່າຊິໄປຖຽງຜິດຖຽງກັນນຳເຂົາ, ຄິດວ່າຊິໄປສັ່ງສອນກະແມ່ນ, ຄິດວ່າຊິໃຫ້ເຂົາຮຽນບົດຮຽນກະແມ່ນ, ພໍ່ແມ່ພີ່ນ້ອງ ໃຫ້ເຂົາຮຽນຮູ້ວ່າເທື່ອໜ້າຕໍ່ໄປຢ່າສູ່ເບິ່ງຄົນຕ່ຳ ແມ່ນບໍ່ລະ? ຂ້າພະເຈົ້າເວົ້າຖືກບໍ່? ຖ້າຄິດວ່າຂ້າພະເຈົ້າແບ່ງປັນມື້ນີ້ຖືກ ກະຂໍກະລຸນາແບ່ງປັນໃຫ້ຄົນອື່ນ. ບາງທີຄົນອື່ນເຂົາກະຊິເປັນຕົກກໍລະນີນີ້ ແມ່ນບໍ່ລະ? ໄດ້ຟັງເລື່ອງຂ້າພະເຈົ້າ ວິທານເນາະ, ບາງທີເຂົາກະປ່ຽນເປັນຄົນ. ອັນນີ້ບໍ່ແນ່, ມີແຕ່ວ່າມາແບ່ງປັນເດີ. ຂອບໃຈ, ພົບກັນໂອກາດໜ້າ. ບາຍບາຍ.